ມາ ກຳລັງໃຫ້ສະໂນແກງໜໍ່ໄມ້. ປາດໂທ້ ກຽມໆ ພີ່ນ້ອງເອີຍ. ກຽມກິນບາດ. ປາດໂທ້ ພີ່ນ້ອງເອີຍເນາະ ເປີດພາບມາ ພີ່ນ້ອງເອີຍ ພີ່ ປາດໂທ້ ກາເຟສອນເດ້ ພີ່ ອັນນີ້ແຮງຫຼາຍ ປາດໂທ້ ເຈີະແທ້ ກາເຟນີ້ ພີ່ນ້ອງເອີຍ ພຸ້ນນະ ກາເຟສາວໜູ. ປາດໂທ້ ອັນນັ້ນສຸກແລ້ວ ພີ່ນ້ອງເອີຍ ນີ້ສຸກແລ້ວ ພີ່ ໂອ້ໂທ້ ບາງໜ່ວຍ ບາງກົກສຸກແລ້ວ ພີ່ນ້ອງ ບາງກົກກໍບໍ່ມີ ເປັນໄປໄດ້ ບາງກົກກໍບໍ່ມີ ບາງກົກກໍມີ ກາເຟ ພີ່ນ້ອງເອີຍ ທາງປາກຊ່ອງ ແດນໜາວ ມັນກໍໜາວຊົມຊື່ອີ່ຫຼີ ແດນໜາວກໍ ຈະບໍ່ຢຸດບໍ່ຢັ້ງ. ເອົາ ເປີດພາບມາເດີ ພໍ່ແມ່ພີ່ນ້ອງເດີ. ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານໂກ Channel ເນາະ ພີ່ນ້ອງເນາະ. ມື້ນີ້ພີ່ນ້ອງເນາະ ຕາມທີ່ເຮົານັດໝາຍ ຫຼືວ່າຕໍ່ EP ທີ 2 ພີ່ນ້ອງເນາະ ມາໃຫ້ນ້ອງໜູເພິ່ນເຮັດ ແກງໜໍ່ໄມ້ ພີ່ນ້ອງເນາະ. ແກງໜໍ່ໄມ້ວ່າຊິແຊບສ່ຳໃດ ພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເດີ ພໍ່ແມ່ພີ່ນ້ອງເນາະ. FC ເພິ່ນກະຄອມເມັນມາໃຫ້ບ່າວໂກມາແວະມາຫານ້ອງໜູແດ່ ເພິ່ນວ່າ ເພາະວ່າເປັນ ງ່າຍໆ ຄືບ້ານໃກ້ກັນເນາະ ພີ່ນ້ອງເນາະ. ບ້ານບ່າວໂກກັບບ້ານສາວໜູກະ ບໍ່ໄກ ພີ່ນ້ອງເນາະ. ຈາກນີ້ລົງໄປ ປາດໂທ້ ສະອອນອັນກາເຟເນາະ ພີ່ນ້ອງເນາະ, ສະອອນກາເຟເພິ່ນນີ້ ບາງໜ່ວຍກະສຸກແລ້ວ ພີ່ນ້ອງເອີຍ. ພີ້ ປາດໂທ້ ເຫັນບໍ່ນີ້ ນີ້ ນີ້ ບາງໜ່ວຍກະສຸກແລ້ວ. ໂທ້ ສະມາເປັນຈັ່ງຊີ້ ບາດນີ້ ພີ່ນ້ອງເອີຍ ປາກຊ່ອງເຮົານີ້. ບັນຍາກາດມື້ນີ້ກໍຖືວ່າ ຄຶ້ມໆ ຄ່ຳໆ ພີ່ນ້ອງເອີຍ. ຕັ້ງແຕ່ເຊົ້າເທົ່າຄ່ຳ ອັນລິນຕະຫຼອດ ຝົນນີ້ກໍໄດ້. ໂອ້ ມາແຕ່ກ່ອນບໍ່ໄດ້ເຫັນເດ້ນະ. ໂອ້ ເປັນອັນໝາກອຶຂະໜາດນະ ປະໂທ້ ກົກໝາກອຶພຸ້ນນະ ປາໂທ້ ນີ້ ໝາກອຶ ພີ່ນ້ອງເອີຍເນາະ. ຢູ່ບ້ານສາວໜູ ແຕ່ວ່າບໍ່ແມ່ນຂອງເພິ່ນດອກ ພີ່ນ້ອງເນາະ. ບ້ານບ່າວໂກພຸ້ນ ທາງລຸ່ມພຸ້ນເດີ ພີ່ນ້ອງເດີ. ບ້ານບ່າວເມກຢູ່ເທິງນີ້ ພີ່ນ້ອງເນາະ. ຢາກວ່າຕິດໆກັນນີ້ແຫຼະ ພີ່ນ້ອງເອີຍ. ຢູ່ໝ່ອງນີ້ ນີ້ແຫຼະ ເຮືອນສາວໜູ ພີ່ນ້ອງເນາະ. ມາແລ້ວເດີ ພໍ່ແມ່ພີ່ນ້ອງເດີ. ມາແລ້ວ ແຕ່ວ່າເພິ່ນຢູ່ກັບໝູ່ຄູ່ ພີ່ນ້ອງເນາະ. ໝູ່ຄູ່ເພິ່ນມາແຕ່ດາກຈຶງ ພີ່ນ້ອງເນາະ. ເພິ່ນບໍ່ໄດ້ຢູ່ຜູ້ດຽວຄືແຕ່ກີ້ແລ້ວ ພີ່ນ້ອງເນາະ. ແຕ່ກ່ອນເພິ່ນຢູ່ອັນຜູ້ດຽວ ພີ່ນ້ອງເນາະ. ຢູ່ກັບລູກ ວ່າຊັ້ນຊະ ພີ່ນ້ອງເອີຍ. ປ້າ ເບິ່ງນ້ຳໝອກ ປູໆໆ ທາງບ້ານນີ້ ນ້ຳໝອກກໍໄດ້. ໂອ້ ເຕັມແຕ່ຝົນ ພີ່ນ້ອງເອີຍ. ຈັກຝົນຈັກຫຍັງແຫຼະ ທາງນີ້ ໝຸນສະໄລປິ ອຶບ ປາຍ ເບິ່ງ ບາດນີ້ ພີ່ນ້ອງເອີຍ ອຶບ ປາ ນີ້ ມາແລ້ວ ພີ່ນ້ອງເອີຍ. ເປີດພາບມາ ສະບາຍດີເດີ. ໂອ້ ຈັດຮຽບຮ້ອຍພີ່ນ້ອງເອີຍ ເພິ່ນເຮັດຊອຍແລ້ວບາດນີ້. ຕິ ເຂົ້າຈົນໂພນ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່ ຝົນຕົກ. ຝົນຕົກ. ຄືກັນແຫຼະ ນອນຄືກັນແຫຼະ. ທາງ ຊິໄປສີດຢາກໍບໍ່ໄດ້ນະ ຝົນຕົກ. ທາງບ່າວໂກກໍນອນຄືກັນ ໄປໃສ ນອນກໍກິນ ກິນກໍນອນ ເຂົ້າບ່ອນ ຄືກັນ. ຕິດໄມ້ນີ້ ປາໂທ້. ສະບາຍດີເປັນບໍ່? ສະບາຍດີປ້າລຸງນະລູກ ສະບາຍດີປ້າລຸງນີ້ ຕື່ນແຕ່ນອນຄືກັນ. ໜາວພີ່ນ້ອງເອີຍ. ໂທ້ ບໍ່ໃຈໃຜພີ່ນ້ອງເອີຍນະ ບ່າວໂກກໍໜາວຄືກັນ. ນອນຄືກັນແລ້ວເມື່ອກີ້ນີ້ ອາບນ້ຳແລ້ວເພິ່ນກໍນອນ ອາບນ້ຳແລ້ວກໍນອນ. ຝົນຕົກພີ່ນ້ອງເອີຍ ທາງນີ້ນີ້. ຕົກຄູ່ມື້ ຕົກຄູ່ມື້ ບໍ່ຢຸດບໍ່ເຊົາ ບ້ານຈົນນ້ຳ ບ້ານຈົນອັນນ້ຳຖ້ວມ. ໂອ້ ສຽງຫຍັງ ສຽງຍົນບໍ່? ສຽງລົດ ສຽງລົດບໍ່? ແມ່ນ. ລົດອີຫຍັງບັດນີ້? ໂອ້ ພີ່ນ້ອງເອີຍນະ ໃຫ້ເພິ່ນອັນເຮັດແກງ ທັນຢູ່ບໍ່? ທັນຢູ່. ແມ່ຂ້ອຍກໍແກງແບບນີ້ຄືກັນແຫຼະ ຢູ່ເຮືອນຫັ້ນ ເພິ່ນກໍແກງຄືກັນ. ພໍດີເກັບມາເມື່ອກີ້ນີ້ ເກັບສົດໆເລີຍເດ້ນີ້. ໂດຍ. ເກັບປຸບແລ້ວກໍມາເລີຍບັດນີ້ພີ່ນ້ອງ. ແມ່ນ. ເກັບປຸບປັບມາເລີຍພີ່ນ້ອງ. ລ້າງແລ້ວບໍ່? ລ້າງແລ້ວ. ນີ້ຍັງຫຼາຍຢູ່. ເພິ່ນເອົາມາຫຼາຍຢູ່. ທຳອິດເພິ່ນໃຫ້ເບິດເລີຍ ເພິ່ນໃຫ້ອັນ ແຕ່ຂໍແບ່ງນະ ແບ່ງໃຫ້ຢູ່ເຮືອນນະ ພໍດີເພິ່ນຈຶ່ງແບ່ງ. ຄັນເບິດກໍ ໂອ້ ຈັກວ່າເຕັມຖົງຫັ້ນແຫຼະ ຕອນເພິ່ນເອົາມາ. ເຮົາກໍບໍ່ໄດ້ອອກສວນ. ອອກສວນຫັ້ນເຕັມຄືກັນໜໍ່ໄມ້ໄຜ່. ຄັນເອົາອອກກໍເຕັມແລ້ວເນາະ. ແມ່ນ. ໂຕນີ້ຫັ້ນເປັນຂອງອັນນັ້ນ ຂອງອັນທະຫານ. ອັນທະຫານ ອັນແບບເຂົາເຈົ້າເອົາມາ ເຂົາປູກຫັ້ນນະ. ໂດຍ. ງ່າຍໆ ຄືເຂົາປູກ ເຂົາປູກແລ້ວບັດນີ້ຫັ້ນເຂົາເຫຼືອກິນແຫຼະ ທະຫານເຫຼືອກິນແຫຼະ. ໂອ້ ທະຫານເຫຼືອກິນແລ້ວກະເອົາຍາດຕິພີ່ນ້ອງເຂົາມາເກັບເອົາຫັ້ນ. ແມ່ນ. ພວກແມ່ກໍເກັບຢູ່ຫັ້ນແຫຼະ ແຕ່ລະມື້ ຈົນເບື່ອແລ້ວນະ ຈົນເບື່ອຄືກິນ. ສ່ວນຫຼາຍກໍອັນຕົ້ມໆ ແລ້ວກໍຈ້ຳແຈ່ວເອົາ. ແມ່ນ. ໄປຮົ້ວໄປສວນກໍສະບາຍແດ່. ຖ່າຍແລ້ວບໍ່ຄລິບ ເຫັນລົງຄລິບລົງຫຍັງ ເຮັດຄລິບນັ້ນເອງບໍ່ດຽວນີ້? ຊ່ອງບ່າວເຈັບ ແຕ່ວ່າເປັນຄລິບຂອງເຮົາ. ອໍ ແຕ່ວ່າຊ່ອງເພິ່ນຫັ້ນສ້າງລາຍໄດ້ແລ້ວຕິ? ໂດຍ. ຜ່ານກົດແລ້ວເນາະ. ແມ່ນ. ຄັນຊິສ້າງຊ່ອງໃໝ່ໃຫ້ເຮົາ ມັນກະເພື່ອຊິຜ່ານກົດ ແຕ່ມັນກະດົນ. ແມ່ນລະ ເພື່ອຊິ ລາວກໍເລີຍໃຫ້ໃສ່ຊ່ອງລາວເລີຍຊະ. ຖ່າຍຈັກຄລິບແລ້ວ? ມື້ນີ້ຖ່າຍຢູ່ບໍ່ມື້ນີ້? ບໍ່ ຝົນຕົກ. ແລ້ວວ່າຊິຖ່າຍນີ້ ບໍ່ ກູມານີ້. ພໍດີກໍຖ່າຍນຳກັນເລີຍນີ້. ໂດຍ. ເຮັດອັນແກງໜໍ່ໄມ້ໃຫ້ກິນວ່າຊັ້ນ. ໂດຍ. ຖ່າຍນຳກັນ ພໍໄດ້ລົງ ພໍໄດ້ມີຄລິບລົງນີ້. ແມ່ນ ພໍໄດ້ລົງຄລິບ. ນີ້ທີມງານກະມາສູ່ໄດ້ໄປເຮືອນເດ້ນີ້. ແມ່ນ ເພາະວ່າເຮົາໄດ້ຖ່າຍຄລິບເອງນີ້. ຝົນແດ່ພີ່ນ້ອງເອີຍເນາະ ຄືບ່າວໂກກໍວຽກ ກໍຝົນຕົກເນາະ ມັນໄປໃສ ມັນໄປໃສມາໃສມັນຍາກ. ແມ່ນ ຍາກຊ່ວງນີ້ພີ່ນ້ອງເອີຍ. ເຕັງກໍມາເມື່ອກີ້ນີ້ ຕອນແຊັດຫາເຈົ້າອັນປູ້ນ ຂ້ອຍຮອດປ່າແປກ ຕອນຫວ່າງທ່ຽງຫັ້ນ. ພໍດີໄປເບິ່ງສວນອັນນັ້ນ ສວນບ່າວຕຽງເພິ່ນ. ໄປເບິ່ງອັນຕອນເກົ່າກັບຕອນໃໝ່ ເພາະແຕ່ກ່ອນກະບິນໂດນເດ້ ບິນໂດນເບິ່ງມຸມສູງ ຕອນທີ່ເພິ່ນບໍ່ທັນໄດ້ເຮັດອີ່ຫຍັງຫັ້ນ ກຳລັງດຸດບໍ່ຕອນນັ້ນ ບິນໂດນເບິ່ງ ເປີດຫຼັງແຕ່ຫັ້ນອີກ ມາຮອດປັດຈຸບັນນີ້ ນີ້ມາເບິ່ງ ໂອ້ ແຕກຕ່າງຫຼາຍອີ່ຫຼີ ຈາກໂຕເກົ່າ. ບໍ່ຄິດວ່າມັນຊິຮອດຈຸມື້ນີ້ຫັ້ນນະ ສວນລາວຫັ້ນ. ເສຍດາຍ ເບິ່ງ ເສຍດາຍກາເຟ. ເບິ່ງທຳອິດຫັ້ນ ສວນລາວຫັ້ນເປັນປ່າໄດ໋ ຢູ່ຫັ້ນເປັນໜອງເດ້ ເປັນປ່າຮົກ ບິນໂດນເບິ່ງກັບບ່າວເມ. ບັດເບິ່ງຕອນນີ້ ປາດໂທ້ ບາດນີ້ສະອອນນີ້ກາເຟລະ ຕົ້ນໃຫຍ່ໆ. ພໍດີອ້າຍໃໝ່ກໍກຳລັງໃສ່ປຸ໋ຍ ອ້າຍ ຮັກນ້ຳເຊົາອອກບໍ່ແລ້ວບໍ່? ຍັງ ໂອ້ ຍັງຫຼາຍຢູ່. ເມື່ອກີ້ນີ້ພຸດດອດໆໆຢູ່ ນ້ຳບໍ່ຫັ້ນອອກເອີຍ. ເຂົາວ່າຊິໄປຂຸດຕົວນັ້ນ ໄປຂຸດໃຫ້ລາວຂຸດລະບາຍມັນ ລະບາຍບໍ່ໃຫ້ມັນສູນກາເຟນະ. ຖ້າມັນຖືກກາເຟມັນຖ້ວມເລີຍມັນນີ້ ກາເຟສວນບ່າວຕຽງ. ອີກ 2-3 ມື້ບໍ່ ໄດ້ຍິນທາງບ່າວເມກເພິ່ນວ່າຊິລົງມານີ້ແຫຼະ. ອີກ 2-3 ມື້ກໍລົງມາ. ໂອ້ຍ ພີ່ນ້ອງ ຖ້າ ພີ່ນ້ອງ ຖ້າໃຫ້ອັນ ຖ້າໜໍ່ໄມ້ສຸກກ່ອນ. ແມ່ນ ອັນນ້ຳຟົດ ຖ້າຫຍັງພຸ້ນແຫຼະ. ໂດຍ. ນີ້ ໂຕໂນ່ເພິ່ນກຳລັງຊິໄປຊື້ເຄື່ອງປຸງໃສ່ແກງໜໍ່ໄມ້ເນາະ ພີ່ນ້ອງເນາະ. ນີ້ ໄປ ມາແລ້ວບາດນີ້ພີ່ນ້ອງ ປູດ ຢ້ານຊິພາກັນລົ້ມຢູ່ດອກ. ນີ້ໆ ມາແລ້ວພີ່ນ້ອງເນາະ. ນີ້ ລອດເຊີຍເນາະ ບໍ່ພາກັນລົ້ມເຊີຍ. ຂ້ອຍນີ້ແຮ່ງຢ້ານແລ້ວໄປທາງນັ້ນ ເກືອບລົ້ມຫັ້ນຕິ. ໃນເຂົາເກາະມັນ ໄປ ພີ່ ປ້າ ທາງນີ້ຟົດເດືອດໆ ເດືອດໆ ແລ້ວເດີ ທາງນີ້ເດີ. ໃສ່ແລ້ວບໍ່ນ້ອງ? ໃສ່ແລ້ວ ໃສ່ຈັກໜ້ອຍລະ ໃສ່ແລ້ວ ໃຫ້ມັນຈືດໄປ. ກຳລັງເດືອດຄັກໆ ຢູ່ນີ້. ຄຸນພໍ່ຢາກໄປເນາະ ແຫຼະ ບໍ່ມັກເພິ່ນ ລາວບໍ່ໃຫ້ໄປ ໄປ ຂາດບໍ່ໄດ້. ເຂົາເຈົ້າໄປຊັ້ນໆ ເຂົາເຈົ້າໄດ້ກິນອີ່ຫຍັງແດ່? ວ້າຍ ຝົນຕົກ ຢ້ານແຕ່ຕຳຫຼວດ. ຕຳຫຼວດບໍ່ຢູ່ຕິ ຝົນຕົກ? ເຂົາບໍ່ຢູ່ ຝົນຕົກ. ບໍ່ຢູ່ດອກ. ຢ້ານເຂົາຢູ່. ສ້າງເຂົາບໍ່ ໄປກິນຢູ່ບ່ອນ ຢູ່ບ່ອນພະມັນ ໄປເປີດຈີກໍໄດ້ ຖ້າພະມັນ ມີຢູ່ໃສ ບໍ່ເຫັນມານີ້ ຢູ່ໃສ? ອັນ ມັນໄປພຸ້ນ ອຸປະກອນ ໄປໃສ? ໂຕແກງ ໂອ້ໂທ້ ກຳລັງເດືອດພີ່ນ້ອງນີ້ ກຳລັງເດືອດເລີຍນີ້ ກຳລັງຟົດ. ໂອ້ໂທ້ ເອົາເຮັດບາດນີ້ ຝົນກໍຕົກ ດີແລ້ວພະເຈົ້າບໍ່ລົ້ມຢູ່ຫັ້ນນະ. ຂ້ອຍຫັ້ນ ລົ້ມບໍ່? ເກືອບອັນຕິ ເມື່ອກີ້ນີ້ ຜູ້ດຽວຂ້ອຍໄປຫັ້ນ ເກືອບລົ້ມ. ຮະ? ໄປທາງໃດ? ທາງເທິງພຸ້ນແຫຼະ ເຂົ້າໄປຫັ້ນ. ເອີ ທາງນີ້ງ່າຍ. ທາງລຸ່ມນີ້ບໍ່? ຢູ່ ແຕ່ວ່າມັນທາງສ່ຳພໍດີລົດຈັກໄປ. ອໍ ລົດກຳນັນເຂົາກໍເຄີຍເຂົ້າຢູ່ຊະ. ຂ້ອຍຍິນແຕ່ວ່າມື້ນັ້ນລົດກຳນັນຕອດຕັນ ເອີ ຕອດຕັນ ຢ້ານແຕ່ໄປບໍ່ໄດ້. ໄປໄດ້ຢູ່. ລົດຈັກໄປໄດ້ບໍ່? ໄດ້ ຂ້ອຍທຽບ ມີທາງເວັ້ນບ່ອນຊົນ. ລົດຈັກໄປໄດ້ ຊິໄປທາງນັ້ນນັ້ນແຫຼະ. ຈັ່ງໃດເມືອທາງນັ້ນສະບາຍ ພໍດີຮອດຂ້ອຍ ພໍດີຮອດຂ້ອຍ. ເຄີຍໄປຢູ່ເທື່ອໜຶ່ງ ໄປຕອນເຮັດເຮືອນນີ້ແຫຼະ ເທື່ອໜຶ່ງໄປທາງນັ້ນ. ໂອ້ໂທ້ ພີ່ນ້ອງເນາະ ອັນເພິ່ນເຮັດກິນຕຸງຕັງຕຸງຕັງເລີຍບາດນີ້. ຂໍອະນຸຍາດ. ເອົາເລີຍ ເອົາເລີຍ ພີ່ນ້ອງເນາະ. ພັນກະດູກ ພັນກະດູກ ພີ່ນ້ອງເນາະ ພັນກະດູກໝູ. ບໍ່ເຫັນ. ເອີ ບໍ່ມີໃຜຢູ່ບໍ່? ບໍ່ ກຳລັງດັກໜໍ່ໄມ້ ພີ່ນ້ອງເອີຍ. ເອົາ ວານນີ້ ຄືໄດ້ຍິນເຂົາວ່າ ບໍ່ເຫັນ ຕອນເຂົາໄປມື້ເຊົ້ານັ້ນບໍ່ເຫັນໃຜຢູ່ ໄປມື້ເຊົ້າໃໝ່ໆ. ຂ້ອຍຄັນບໍ່ມີຄົນຢູ່ບໍ່ຫ່ານປານໃດ ຢ້ານ. ນີ້ກຳລັງເດັດຜັກພີ່ນ້ອງເນາະ ຜັກກະແຍງ ແກງສົ້ມ ອັນໃສ່ໜໍ່ໄມ້ ແລ້ວກະຜັກ ໄປຊັງເລີຍ ລືມຊື່ລະ. ພະຍານາງ. ເອີ ພະຍານາງ ພໍດີພີ່ນ້ອງ ຖ້າຕຳ ເອົາ ກັບມືນະ ຫຼືວ່າຕຳເອົາ? ຕຳເອົາກໍໄດ້ ດຽວຂ້ອຍຕຳເອົາກໍໄດ້ ຕຳໃສ່ກັບເຂົ້າເບືອຫັ້ນເລີຍໂລດ. ແຕ່ເຂົ້າເບືອຫາກຳລັງມາ ຢາ ກຳລັງມາ ຊິທັນບໍ່? ອົດໃຈ ອົດໃຈຖ້າພີ່ນ້ອງເນາະ ດຽວຊິຕຳເອງ. ລ້າງຜັກຮຽບຮ້ອຍພີ່ນ້ອງເນາະ. ລ້າງເຫັດກໍຮຽບຮ້ອຍ. ເຫັດປວກ ມີເຫັດປວກແດ່. ໂອ້ ອຸປະກອນເຮົາຄົດເດີທາງນີ້. ວ້າວ ເດືອດຈັດເລີຍ ຟົດເດັດໆໆເລີຍພີ່ນ້ອງເອີຍ. ເອົາເຮັດ ແຊບບໍ່ແຊບໃຫ້ມັນຮູ້ໄປບາດນີ້. ມື້ນັ້ນຕຳບັກຫຸ່ງ ມື້ນີ້ອັນແກງເຫັດ ແກງໜໍ່ໄມ້. ຍັງຖ້າຕຳເຂົ້າເບືອຢູ່ ໃສ່ລົງໄປ ໃສ່ຕອນລົງໄປ. ນີ້ເນາະ. ແຊບບໍ່ແຊບຮູ້ໄປພີ່ນ້ອງ ມື້ນີ້ຖ້າເຂົ້າເບືອເຮົາບາດ ວ່າຍັງມາ ຍັງມາຢູ່ກີ້ນີ້ ລົງໝົດ. ລໍສັກຄູ່ຄ່ະ ມັນໄດ້ຈຶ່ງອັນນີ້ ຈຶ່ງຕຳ ດຽວບ່າວໂກຊິຕຳໃຫ້ ຮະ ພີ່ນ້ອງເອີຍເນາະ. ດຽວຊິຕຳອັນນີ້ເບິ່ງ ມາ ພໍດີບໍ່? ໄດ້ຢູ່ ຖ້າມັນເປື່ອຍກວ່ານີ້ ມັນຊິດົນ. ຕຳອັນນີ້ວ່າໂຄກແຕກອີກ. ຄັນເອົາຕົວແຕກເລີຍ ຕຳພ້ອມກັນເລີຍ ແຕ່ວ່າກັບຜັກຢານາງ. ຕຳເຂົ້າເບືອ ອອກກ່ອນລູກ. ມັນຄືບໍ່ເຫັນ ບໍ່ເຫັນ ເຫັນບໍ່? ດຽວ ບໍ່ເຫັນກໍຢູ່ຂຶ້ນມາໃໝ່. ໄປແລ້ວ ເຮັດຊ່ອຍກັນ ເຮັດຜູ້ດຽວມັນດົນເຕີບ. ຕຳເຂົ້າເບືອກັບຜັກຢານາງ. ນີ້ ຊຶດ ບາດນີ້ຊິໄດ້ປວດແຂນຄັກໆ ບາດນີ້ ນີ້ ປວດແຂນບໍ່? ຮະ ຈະປົກກະຕິ ປົກກະຕິມັນ ມາ ມາ ພີ່ນ້ອງມາ ກຳລັງໃຫ້ສະໜຸກແກງໜໍ່ໄມ້. ບອກຄົນຕຳ ໃສ່ກຳລັງເດ້ຕຳ ເຮົາກໍເຈັບແຂນຕັດຫຍ້າມາ. ຂ້ອຍກໍເຈັບແຂນ ແຂນມາສອງເບື່ອມາຕັດ ມື້ບໍ່ໄດ້ພັກ ແຂນຝົນຕົກ ຕົວນັ້ນກໍຕົກ ຕົວນັ້ນກໍເຊົາ. ອຶບ ອຶບ ບາດນີ້ ມາໂລດ. ແຕ່ຄົກໃຫຍ່ເນາະ. ເດ້ ຄົກເຮົາ ຄົກເກົ່າເຮົາ ແມ່ນຕົວນ້ອຍນີ້ບໍ່? ເອີ ແມ່ນ. ບໍ່ມີບ່ອນຊິຕາກ ເຄື່ອງຊິຕາກນະ ໃສ່ລະລາຍຢູ່. ນີ້ ມັນຕ້ອງຄົນແຂງແຮງຈັ່ງຊີ້ ຕຳ ມັນຈຶ່ງຊິໄດ້. ດຽວ ໂອ້ ເຈົ້າເປັນຄົນບ້ານຊຽງຫຼວງບໍ່? ເອີ ຢູ່ຊຽງຫຼວງ ຊຽງຫຼວງມາແຕ່ນ້ອຍ. ອັນນັ້ນເອົາເມຍແລ້ວບໍ່ ສົມລິດ? ເອົາແລ້ວເດ້ ເອົາຫຼານຫັ້ນເດ້. ໃຜ? ເອົາອີໃຫຍ່ ຈະອີໃຫຍ່ ຈະອີເງິນວ່າສືບ ຫຼານຂ້ອຍນີ້ ໜ້າຫຼານຂ້ອຍນີ້. ແມ່ນເພິ່ນໄປໄທບໍ່ ຫຼານ? ເພິ່ນເຄີຍໄປໄທບໍ່? ແຝດ ມັນຝາແຝດ. ໂອ້ ຜູ້ໜຶ່ງໄປໄທ. ເອີ ຜູ້ໜຶ່ງໄປນຳແມ່ ຜູ້ໜຶ່ງຢູ່ນຳຜົວ ນຳສົມລິດຫັ້ນແຫຼະ. ໄດ້ລູກແລ້ວບໍ່? ຍັງ ບໍ່ທັນໄດ້. ຝາແຝດເດ້. ເອົາເຮັດ ເດ້ ທາງນີ້ກໍຊິແລກແຫຼະ. ເອົາ ລືມຫຸງເຂົ້າອີກແລ້ວ. ຈິບຫາຍບັດນີ້ນີ້. ຫຸງເລີຍຄ່ະ. ເອີ ເອົານຳຫຼັງກໍໄດ້. ໄດ້ນຳຫຼັງ ແລ້ວເບົາກວ່າ. ຫຍັງ? ແຊບກວ່າມື້ນັ້ນອີກປະຈັກ ມື້ນີ້ເບົາໂກມາເຮັດຊ່ອຍ. ດຽວ ເຕັມໝໍ້ເລີຍບັດນີ້ ຈັ່ງຊິກິນ. ໂອ້ ທັນໄດ້ໃສ່ເຫັດ. ມັນຕ້ອງຈັ່ງຊີ້ ຊ່ອຍກັນໜ້ອຍ. ກະດູກຈົນຊິເປື່ອຍຢູ່ຊັ້ນ ຈົນຊິຕັກກິນ ຈົນຊິຕັກກິນແລ້ວພີ່ນ້ອງເອີຍ. ເອົ້າ ລືມຫຸງເຂົ້າບໍ່ຊັ້ນ. ດີແຕ່ວ່າບໍ່ທັນໄດ້ແຕ່ງເນາະ. ເຂົ້າເຈົ້າທຸກມື້ ທຸກມື້ຫວາ? ແມ່ນ ຕອນແລງ. ເປີດຕູ້ເຢັນນີ້ອັດເຈັບ ໂອ້ ເດັກນ້ອຍແລ້ວ. ປຸງເຕັມໝໍ້ເລີຍບໍ່ ທາງບ່າວໂກ? ເຕັມໝໍ້ເລີຍກໍໄດ້ ເພາະວ່າເບິດປານນັ້ນ. ກິນມ່ວນເດີ. ແຫຼກພໍບໍ່ຊັ້ນ? ໂອ້ຍ. ສີ່ຫ້າຄົນພຸ້ນໄດ໋ເຮັດ ພີ່ນ້ອງເອີຍ. ອັນບໍ່ຕ້ອງຖາມວ່າໃຜຊິຊີມ ແຊບເບິດ ເຮັດນຳກັນ. ໂອ້ໂທ້ ເດືອດໆເລີຍ ພີ່ນ້ອງເອີຍ. ໂອ້ ເອົາ ນີ້ບາດນີ້ ປີ ແຊບໆ ບາດນີ້ ພີ່ນ້ອງເອີຍເນາະ. ນີ້ ແກງໜໍ່ໄມ້ ວ່າຈັກຄົນເຮັດ ສີ່ຄົນພຸ້ນໃດ໋ເຮັດ ພີ່ນ້ອງເອີຍ. ບໍ່ຕ້ອງຕິກັນດອກບາດນີ້ນີ້. ແຊບບໍ່? ແຊບ ແຊບ ແຊບເບິດສີ່. ປາດໂທ້ ພີ່ນ້ອງເອີຍ ປູ້ ແຊບບໍ່ບາດນີ້? ປ່ຽນສີຈວດຈາດເລີຍ. ພີ່ ຖ້າເບິ່ງ ພີ່ນ້ອງເອີຍເນາະ. ໂອ້ໂທ້ ເອີຍ ນ້ອງ ປາດໂທ້ ກຽມໆ ພີ່ນ້ອງເອີຍ ກຽມກິນບາດ. ໂອ້ ໂທ້ ນ້ອຍ ຢ້ານຄລິບເຮົາມັນຍາວເນາະ ພີ່ນ້ອງເນາະ. ຢ້ານຍາວຫຼາຍກະຢ້ານ FC ເພິ່ນບໍ່ສູ່ໄດ້ເບິ່ງ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກະຄລິບນີ້ກະທາງບ່າວໂກ້ເອງກະຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມ ຖ້າເບິ່ງ EP ຕໍ່ໄປເດີ ພີ່ນ້ອງເດີ EP ທີ 3 ໄດ້ກິນແນ່ນອນນຳ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ. ແລ້ວເຈີກັນ EP ທີ 3 ເດີ ພີ່ນ້ອງເດີ. ຕັກກິນຄລິບນີ້ເຮົາກໍຍາວແລ້ວເນາະ ພີ່ນ້ອງເນາະ. ບາຍບາຍ.